ຜົນສຳເລັດຂອງການຈັບສະຫຼາກແບ່ງສາຍການແຂ່ງຂັນບານເຕະເຍົາວະຊົນ ຊິງຂັນປະທານສະຫະພັນບານເຕະນະຄອນຫຼວງວຽງຈັນຄັ້ງທີ 1 ປະຈຳປີ 2025 ເພື່ອເປັນການສ້າງຂະບວນການສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດໃຫ້ເປັນຂະບວນການທີ່ຄຶກຄື້ນ. ບໍລິສັດ ທີທີ ໂຮສເທວ ຈຳກັດຜູ້ດຽວ ຮ່ວມກັບສະຫະພັນບານເຕະນະຄອນຫຼວງວຽງຈັນ ຫຼື ສຕນວ ເປີດກອງປະຊຸມເຕັກນິກເພື່ອເຜີຍແຜ່ກົດລະບຽບກະຕິກາກຽມຈັດການແຂ່ງຂັນບານເຕະລາຍການດັ່ງກ່າວ, ຈັດຂຶ້ນໃນວັນທີ 4 ມິຖຸນາ 2025 ທີ່ຫ້ອງການຄະນະກຳມະການໂອລິມປິກແຫ່ງຊາດລາວ ຫຼື ຄອລ ໂດຍການເຂົ້າຮ່ວມຂອງ ດຣ ສຸລິວັນ ເຊີນວິໄລ ຮອງປະທານສະຫະພັນບານເຕະນະຄອນຫຼວງວຽງຈັນ ແລະ ທ່ານ ບຸນຊົງ ອິນທິຈັກ ຮອງຫົວໜ້າຂະແໜງກິລາກາຍະກຳ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ພ້ອມດ້ວຍບັນດາຄະນະນຳ, ຄູຝຶກແຕ່ລະສະໂມສອນ, ຜູ້ໃຫ້ການສະໜັບສະໜູນ ແລະ ສື່ມວນຊົນລາວເຂົ້າຮ່ວມ. ໂອກາດນີ້, ທ່ານ ສົງການ ພັນແພງດີ ຫົວໜ້າຮັບຜິດຊອບຈັດການແຂ່ງຂັນບານເຕະລາຍການດັ່ງກ່າວໃຫ້ຮູ້ວ່າ, ການແຂ່ງຂັນບານເຕະເຍົາວະຊົນ ຊິງຂັນປະທານສະຫະພັນບານເຕະນະຄອນຫຼວງວຽງຈັນຄັ້ງທີ 1 ປະຈຳປີ 2025 ຈະໄດ້ຈັດຂຶ້ນໃນວັນທີ 7 ມິຖຸນາ ທີ່ສະໜາມກິລາບານເຕະຫຍ້າແທ້ໜອງໄຮ, ເຊິ່ງຈຸດປະສົງຫຼັກກໍເພື່ອເປັນການສົ່ງເສີມເດັກນ້ອຍເຍົາວະຊົນພາຍໃນນະຄອນຫຼວງວຽງຈັນ ໄດ້ມີການເຄື່ອນໄຫວພັດທະນາຕົນເອງກ້າວສູ່ການເປັນນັກກິລານະຄອນຫຼວງວຽງຈັນ ກໍຄືທີມຊາດໃນອະນາຄົດ. ລາຍການດັ່ງກ່າວໄດ້ມີການກຳນົດໃຫ້ມີການຊິງໄຊສອງຮຸ່ນ ກໍຄື ຮຸ່ນອາຍຸບໍ່ເກີນ 12 ປີ ແລະ ຮຸ່ນອາຍຸ 14 ປີ, ຮຸ່ນລະແປດທີມ, ຈັດແບ່ງອອກເປັນສອງກຸ່ມ, ກຸ່ມລະສີ່ທີມ. ແຕ່ລະທີມແຂ່ງຂັນພົບກັນໝົດ, ຄັດເລືອກເອົາທີ 1 2 ຜ່ານເຂົ້າໄປຫຼິ້ນໃນຮອບຕໍ່ໄປ. ສຳລັບທີມແຊ້ມທັງສອງຮຸ່ນ ຈະໄດ້ຮັບຂັນຊະນະເລີດ ແລະ ທຶນການສຶກສາທີມລະ 1 ລ້ານກີບ. ອັນດັບທີ 2 ຈະໄດ້ຮັບທຶນການສຶກສາທີມລະ 500,000 ກີບ ແລະ ທີ 3 ຮ່ວມກໍຈະໄດ້ຮັບທຶນການສຶກສາທີມລະ 300,000 ກີບ. ທ່ານ ສົງການ ພັນແພງດີ ກ່າວຕື່ມອີກວ່າ, ສຳລັບນັກກິລາຮຸ່ນອາຍຸບໍ່ເກີນ 12 ປີ ໃນຈຳນວນແປດທີມທີ່ສົ່ງເຂົ້າຮ່ວມສະເພາະກຸ່ມ A ປະກອບມີ ສະໂມສອນ RNS ເມືອງຫາດຊາຍຟອງ, ໂຮງຮຽນນານາຊາດກຽດຕິສັກ ເມືອງສີສັດຕະນາກ, ສະໂມສອນ 3S ການໄຟຟ້າຈາກເມືອງນາຊາຍທອງ ແລະ ສະໂມສອນທ່າຊ້າງຢູໄນເຕັດຈາກເມືອງປາກງື່ມ. ສ່ວນກຸ່ມ B ມີສະໂມສອນເບສະຫວັນ FC ຈາກເມືອງໄຊເສດຖາ, ສະໂມສອນມາສດ້າ GB ຈາກເມືອງສີໂຄດຕະບອງ, ສະໂມສອນ BIS FC ຈາກເມືອງນາຊາຍທອງ, ສະໂມສອນ WIG ນາຄາ ຈາກເມືອງຫາດຊາຍຟອງ. ສ່ວນຮຸ່ນອາຍຸບໍ່ເກີນ 14 ປີ ມີແປດທີມເຂົ້າຮ່ວມແບ່ງອອກເປັນສອງກຸ່ມເຊັ່ນກັນ. ກຸ່ມ A ມີສະໂມສອນເບສະຫວັນ FC ຈາກເມືອງໄຊເສດຖາ, ສະໂມສອນມາສດ້າ GB ຈາກເມືອງສີໂຄດຕະບອງ, ສະໂມສອນ WIG ນາຄາ ຈາກເມືອງຫາດຊາຍຟອງ ແລະ ສະໂມສອນ BIS FC ຈາກເມືອງນາຊາຍທອງ. ຂະນະທີ່ກຸ່ມ B ສະໂມສອນແສງດາລາຈາກເມືອງສີສັດຕະນາກ, ສະໂມສອນໄຊຊະນະອາຄາເດມີເມືອງສີສັດຕະນາກ, ສະໂມສອນທ່າຊ້າງຢູໄນເຕັດຈາກເມືອງປາກງື່ມ ແລະ ສະໂມສອນ KDD ຈາກເມືອງຫາດຊາຍຟອງ. ໃນກອງປະຊຸມຄັ້ງນີ້ຍັງໄດ້ມີພິທີມອບຮັບການສະໜັບສະໜູນການແຂ່ງຂັນລາຍການນີ້, ໂດຍສະເພາະຕາງໜ້າບໍລິສັດອີຊູຊູມອບເງິນສົດ 3 ລ້ານກີບ ແລະ ນ້ຳດື່ມ 50 ແພັກ, ຕາງໜ້າບໍລິສັດວົງພະຈັນຂົນສົ່ງ ແລະ ບໍລິສັດ BM ມອບຂັນລາງວັນຊະນະເລີດຈຳນວນສອງຂັນ, ລວມມູນຄ່າ 4 ລ້ານກີບ, ບໍລິສັດເຄື່ອງກິລາພິມລາຍ ໄອສະປອດ ມອບເຄື່ອງກິລາ ລວມມູນຄ່າ 3 ລ້ານກີບ, ຕາງໜ້າບໍລິສັດເບສະຫວັນອິນເຕີຈຳກັດ ແລະ ຮ້ານບັນເທີງ BB99 ອຸປະຖຳເງິນສົດ 2 ລ້ານກີບ ແລະ ຕາງໜ້າບໍລິສັດມິສທີນ ອຸປະຖຳເງິນສົດ 2 ລ້ານກີບ. ໂອກາດດຽວກັນ, ດຣ ສຸລິວັນ ເຊີນວິໄລ ກໍໄດ້ຊີ້ທິດເຍືອງທາງໃຫ້ຂະບວນການແຂ່ງຂັນໃຫ້ປະສົບຜົນສຳເລັດຕາມເປົ້າໝາຍທີ່ວາງໄວ້, ໂດຍທຸກພາກສ່ວນບໍ່ວ່າຈະເປັນຄະນະນຳ, ຄູຝຶກ ແລະ ນັກກິລາ ຕ້ອງຮູ້ແພ້ຮູ້ຊະນະ ແລະ ຮູ້ໃຫ້ອະໄພເຊິ່ງກັນແລະກັນ, ບໍ່ໄປໂຟກັສທີ່ການຕຳໜິຕິກັນ, ໃຫ້ສຸມໃສ່ການເຮັດໜ້າທີ່ໃຜລາວຢ່າງຕັ້ງໜ້າ, ໂດຍສະເພາະແມ່ນແຜນລະບົບການຫຼິ້ນອັນໃດທີ່ເປັນຈຸດບົກຜ່ອງ ເຮັດໃຫ້ທີມມີປະສິດທິພາບ ແລະ ປະສິດທິຜົນ. ທັງນີ້ທັງນັ້ນ ກໍເພື່ອຜົນປະໂຫຍດອັນລວມທີ່ມີເປົ້າໝາຍຢາກເຫັນການພັດທະນານັກກິລາໃຫ້ມີກ້າວທີ່ພົ້ນເດັ່ນ ກາຍເປັນນັກກິລາຮຸ່ນສືບທອດໃຫ້ແກ່ນະຄອນຫຼວງວຽງຈັນຕໍ່ໄປ.